ສະບາຍດີ. ສຳລັບມື້ນີ້ຈະມາແນະນຳເລື່ອງການເປີດບັນຊີກັບໂບຣກເກີ FBS ເນາະ .com. ສຳລັບໂບຣກເກີ FBS ເປັນໂບຣກເກີທີ່ສ້າງຕັ້ງຂຶ້ນແຕ່ປີ 2009 ເນາະ, ທີ່ປັດຈຸບັນນີ້ກໍປະມານເກືອບ 6 ປີເນາະ, ຖືວ່າເປັນໂບຣກເກີທີ່ໃຫຍ່ ແລະ ກໍດີສຳລັບໃນ ຖືວ່າຕິດອັນດັບວ່າຊັ້ນຊະເນາະ. ສຳລັບມື້ນີ້ເຮົາຈະມາແນະນຳວ່າໂບຣກເກີຂອງ FBS ນີ້ມີຈັກບັນຊີໃນການເປີດເທຣດເນາະ ໃນຕະຫຼາດ Forex ເນາະ. ເຊິ່ງຢູ່ນີ້ເນາະ ສຳລັບໂບຣກເກີຂອງ FBS ຈະສາມາດໃຫ້ເຮົາເປີດໄດ້ຫຼາຍບັນຊີເນາະ, ບໍ່ວ່າຈະເປັນບັນຊີເຊັນ, ບັນຊີໄມໂຄຣເນາະ, ບັນຊີສະແຕນດາດ, ບັນຊີຊີໂຣສະເປຣດເນາະ ແລ້ວກະອັນລິມິເຕັດບັນຊີເນາະ. ສຳລັບເງິນຝາກເລີ່ມຕົ້ນທີ່ 1 ດອນເນາະ, 1 ດອນ, ເຊິ່ງວ່າບໍ່ມີໂບຣກເກີໃດໃນລາວທີ່ສາມາດເປີດໄດ້ເນາະ. ສຳລັບ 1 ດອນ, 1 ດອນກໍຄືປະມານ 8,000 ກີບເນາະ, ກໍສາມາດເຂົ້າມາເທຣດກັບຕະຫຼາດ Forex ໄດ້. ອັນນີ້ຄືຈຸດເດັ່ນຂອງໂບຣກເກີ FBS ເນາະ. ຕໍ່ມາ ໂບຣກເກີບັນຊີເຊັນ, ບັນຊີໄມໂຄຣເນາະ, ກໍເລີ່ມຕົ້ນຢູ່ທີ່ 5 ດອນເນາະ, 5 ດອນ. ເຮົາໄລ່ລຽງລົງມາຈາກຕົວນີ້ເນາະ, ສະເປຣດເນາະ, ເບິ່ງຄ່າສະເປຣດນີ້ເລີ່ມຕົ້ນຢູ່ທີ່ 1 ຈຸດເນາະ, ຄອມມິດຊັນຄືບໍ່ມີເນາະ, ບໍ່ມີຄອມມິດຊັນ. ສະແດງວ່າບໍ່ມີຄອມມິດຊັນກໍຄືເລເວີເຣຈສູງເຖິງ 1 ຕໍ່ 100 ເນາະ, 1 ຕໍ່ 100 ຊີ້ນະ, 1 ຕໍ່ 100. ສຳລັບບັນຊີໄມໂຄຣເນາະ, ສະເປຣດເລີ່ມຕົ້ນຢູ່ທີ່ 3 ຈຸດເນາະ, 3 ຈຸດ ກະບໍ່ສູງກະບໍ່ຕ່ຳເນາະ, ຈະພໍດີເທຣດ. ສ່ວນເລເວີເຣຈສູງເຖິງ 1 ຕໍ່ 2,000 ເນາະ. ໂອເຄ ນີ້ເນາະ ວອລຸມຂອງຄຳສັ່ງຊື້ຂາຍນີ້ຈະເລີ່ມຕົ້ນຢູ່ທີ່ 0.01 ຈົນເຖິງ 500 ລັອດເນາະ ຕົວນີ້ເນາະ. ສຳລັບບັນຊີສະແຕນດາດເລີ່ມຕົ້ນຢູ່ທີ່ 100 ເນາະ. ສຳລັບການແກວ່ງຂອງຄ່າສະເປຣດນີ້ຈະເລີ່ມຕົ້ນຢູ່ທີ່ 1 ເນາະ, ອາດຈະບາງເທື່ອຕະຫຼາດຜັນຜວນກໍຈະຫຍັບໄປປະມານ 2 ຫຼື 3 ເນາະ ຫຼື 4 ປະມານນັ້ນ, ແຕ່ບໍ່ສູງເກີນໄປ. ສຳລັບເລເວີເຣຈກໍຈະເລີ່ມຕົ້ນຢູ່ທີ່ ສູງສຸດເນາະ ກໍຈະເລີ່ມຕົ້ນຢູ່ທີ່ປະມານ 1 ຕໍ່ 2,000 ເນາະ ຕົວນີ້. ສຳລັບຊີໂຣສະເປຣດ ໂອເຄ ບັດນີ້ຄວາມໝາຍຄືຊີໂຣສະເປຣດກັບພວກບັນຊີຜ່ານມານີ້ ມັນແຕກຕ່າງກັນຈັ່ງໃດ? ເວລາເຮົາເປີດໃນຕະຫຼາດເນາະ, ເຮົາເປີດໂປຣແກຣມຂຶ້ນມາ ໂອເຄ ເຮົາເປີດໂປຣແກຣມຂຶ້ນມາ ເຮົາຄລິກຂວາເນາະ, ເລືອກ Property ແລ້ວເຂົ້າມາ Common ນີ້ເນາະ, ມາໂຊວ່າ Show Outline ນີ້ ນະ Show Outline ເຮົາຈະເຫັນສອງເສັ້ນຕົວນີ້ເນາະ ນີ້ເນາະ ສອງເສັ້ນ ລະຫວ່າງສອງເສັ້ນນີ້ເນາະ ມັນຈະບໍ່ມີສອງເສັ້ນນີ້ ມັນຈະເປັນລາຄາຕົງເລີຍເນາະ, ຈະເປັນລາຄາດຽວກັນກັບພວກທະນາຄານເລີຍ. ສະນັ້ນໃນຕົວນີ້ເນາະ ສຳລັບບັນຊີຊີໂຣສະເປຣດນີ້ກໍຄືມັນຈະຟິກສະເປຣດໄວ້ທີ່ 0 ຈຸດ ຄືຈະບໍ່ມີສະເປຣດເນາະ, ແຕ່ເຂົາຈະໄປຄິດໄລ່ຄ່າລັອດເນາະ, ກໍຄືວ່າ ຄວາມໝາຍຄືເວລາເຮົາເຂົ້າອໍເດີຢູ່ນີ້ ເຂົ້າໄປຢູ່ທີ່ 1 ລັອດເນາະ, ເຈົ້າຈະຊື້ຈະຂາຍກໍສຸດແລ້ວແຕ່ 1 ລັອດເຮົາຈະເສຍຢູ່ 20 ດອນຕໍ່ລັອດ, ສ່ວນເລເວີເຣຈກໍປະມານສູງສຸດເນາະ 1 ຕໍ່ 2,000 ເນາະ. ສຳລັບຕ່ຳສຸດເຮົາກໍສາມາດເລືອກໄດ້ 1 ຕໍ່ 100 ຫຼື 1 ຕໍ່ 200 ກໍສຸດແລ້ວແຕ່ເນາະ. ສຳລັບສາມາດອໍເດີທີ່ເຮົາສາມາດສັ່ງເປີດໄດ້ ກໍເລີ່ມສັ່ງເປີດໄດ້ຕັ້ງແຕ່ 0.01 ຈົນຮອດ 500 ລັອດເນາະ. ໂອເຄ ສຳລັບບັນຊີສຸດທ້າຍເປັນອັນລິມິເຕັດເນາະ ຕົວນີ້ ການແກວ່ງຂອງສະເປຣດເລີ່ມທີ່ 0 ຫາ 2 ປິບເນາະ. ສຳລັບເລເວີເຣຈກໍຄື 1 ຕໍ່ 500 ເນາະ, ຕົວນີ້ຄືຈະ No Trading Limited ເນາະ, ຄືເຮົາສາມາດເປີດໄດ້ແມັກຊິມັມເທົ່າໃດກໍໄດ້ ຈະບໍ່ຈຳກັດ. ສ່ວນເງິນລົງທຶນເນາະ ສາມບັນຊີຜ່ານມາເຮົາຈະເລີ່ມຈາກ 1 ດອນ 5 ດອນ 100 ເນາະ, ສຸດແລ້ວແຕ່ເງື່ອນໄຂທີ່ເຮົາຈະເທຣດ ວ່າເຮົາມີຈຳນວນເງິນເທົ່າໃດ. ສຳລັບຊີໂຣສະເປຣດກໍຈະເລີ່ມຕົ້ນຢູ່ທີ່ 500 ເນາະ, ອັນລິມິເຕັດກໍເລີ່ມຕົ້ນຢູ່ທີ່ 500 ຂັ້ນຕ່ຳເນາະ. ຕົວນີ້ເຮົາສາມາດເປີດໄດ້. ສຳລັບຄົນລາວເຮົາທີ່ຈະເຂົ້າມາເທຣດເນາະ, ປົກກະຕິເຮົາຈະມີບັນຫາເລື່ອງການຝາກຖອນ ສຳລັບໂບຣກເກີທີ່ຢູ່ຕ່າງປະເທດ, ບໍລິສັດທີ່ຢູ່ຕ່າງປະເທດເນາະ, ໂດຍເຮົາຈະອາໄສເປີດຜ່ານອິນເຕີເນັດ. ມັນກໍຄືການຝາກຖອນກໍຈະມີຫຼາຍວິທີ, ບໍ່ວ່າເຮົາຈະໃຊ້ເປັນພວກເຄີເຣນຊີອອນລາຍບໍ ຫຼືຈະໃຊ້ແບບວີຊາກາດ ຫຼືຈະໃຊ້ແບບແບັງເນາະ, ທະນາຄານໂອນໄປເນາະ, ກໍ ກໍສຸດແລ້ວແຕ່ ແຕ່ໃນທີ່ນີ້ເນາະ ໂບຣກເກີ FBS ເຮົາຈະມີການຊັບພອດເນາະ ຊັບພອດເລື່ອງການໂອນພາຍໃນປະເທດເຮົາ ກໍຄືໂອນຜ່ານທະນາຄານ BCEL ເນາະ ເຮົາສາມາດໂອນໄດ້ໃນພາຍໃນໜຶ່ງມື້ເນາະ. ເຮົາສາມາດໂອນໄດ້ພາຍໃນໜຶ່ງມື້ເລີຍ. ດຽວເຮົາລັອກອິນເຂົ້າໄປເບິ່ງເນາະ. ສຳລັບບັນຊີທີ່ເຮົາຈະເປີດ ເຮົາສາມາດກົດໄດ້ເລີຍເນາະ, ກົດເຂົ້າໄປກໍໃສ່ຊື່ ນາມສະກຸນ ວັນເດືອນປີເກີດ ທີ່ຢູ່ເນາະ, ກໍສາມາດກົດເຂົ້າໄປໄດ້ເລີຍ ກໍຈະບໍ່ມີບັນຫາ. ແປັບໜຶ່ງ ອິນເຕີເນັດຢາກຊ້າ. ສຳລັບໂຕຂ້າພະເຈົ້າເນາະ ເປັນຕົວແທນໃຫ້ກັບ FBS ເນາະ ເຊິ່ງວ່າມີໂປຣເຈັກໃນການຈະເຮັດຄືຕົ້ນປີໜ້າເນາະ. ສຳລັບລູກຄ້າຄົນໃດ ຫຼື ໝູ່ເພື່ອນ ຫຼື ເທຣດເດີຄົນໃດທີ່ສົນໃຈຢາກເຂົ້າມາເທຣດໃນຕະຫຼາດ Forex ແຕ່ບໍ່ມີຄວາມຮູ້ຄວາມສາມາດ, ແຕ່ຖ້າທຸກທ່ານເນາະ ມາເປີດບັນຊີຜ່ານຂ້າພະເຈົ້າເນາະ ຫຼືວ່າມາເປັນຫຸ້ນສ່ວນໜຶ່ງກັບຂ້າພະເຈົ້າ ກໍຄືຈະໄດ້ສິດທິພິເສດໃນການໄດ້ຮຽນເນາະ. ຄືຂ້າພະເຈົ້າຈະສອນໃຫ້ຟຣີ ຕັ້ງແຕ່ພື້ນຖານເນາະ, ການໃຊ້ອິນດິເຄເຕີຕ່າງໆ, ການວິເຄາະຕະຫຼາດທຸກຢ່າງ. ໂດຍປະສົບການຂອງຂ້າພະເຈົ້າກໍຄືປະມານເກືອບ 4 ປີເນາະ, ເກືອບ 4 ປີເຕັມໃນຕະຫຼາດແຫ່ງນີ້ ກໍສາມາດສອນຄົນອື່ນໄດ້ວ່າຊັ້ນຊະ, ແຕ່ບໍ່ເຖິງວ່າຂັ້ນຈະເກັ່ງເນາະ, ແຕ່ວ່າສາມາດໃຫ້ເປັນແນວທາງ, ບໍ່ແມ່ນ ບໍ່ໃຊ້ຄຳວ່າສອນຊະ, ຄືເປີດແນວທາງໃຫ້ໃນການຈະເຂົ້າມາລົງທຶນໃນຕະຫຼາດແຫ່ງນີ້ເນາະ. ສຳລັບການຝາກຖອນ ເຮົາມາເບິ່ງຢູ່ນີ້ເນາະ. ສຳລັບໃຜທີ່ບໍ່ໄດ້ພາສາອັງກິດ ກໍລອງຫາເບິ່ງທີ່ມັນເປັນພາສາໄທເນາະ, ພາສາໄທກໍໄດ້ ຕົວນີ້ເນາະ, ພາສາໄທ ເປັນພາສາໄທ ພາສາຫວຽດ ໃຫ້ເຮົາສາມາດເລືອກເບິ່ງໄດ້ເນາະ, ກໍລອງເຂົ້າມາເບິ່ງ. ໂອເຄ ຢ່າລືມວ່າຢູ່ໃນນີ້ຈະມີເງິນຟຣີໃຫ້ເຮົາ 5 ດອນເນາະ. ເຮົາຝາກເງິນ ຫຼັກ 500 ຂຶ້ນເມືອ ຫຼືວ່າ 300 ຂຶ້ນເມືອ ຈະມີໂບນັດເຂົ້າມາ 100% ຂອງເງິນທີ່ເຮົາລົງທຶນໄປ. ເອົາເລື່ອງຝາກກ່ອນເນາະ. ເລື່ອງຝາກ ເຮົາສາມາດຝາກໄດ້ຫຼາຍຮູບແບບນີ້ເນາະ. ມາເບິ່ງສອງທາງ, ໜຶ່ງຄືໃຊ້ບັດເຄຣດິດກາດ ມາສເຕີກາດເນາະ. ຖ້າເປັນພວກເຄີເຣນຊີອອນລາຍ ກໍຈະມີ Neteller WebMoney. ຖ້າຈະໂອນຜ່ານທະນາຄານ ກໍຈະເປັນນີ້ເນາະ Bank Transfer ນີ້ເນາະ ຫຼືວ່າອີກຕົວໜຶ່ງເປັນ Perfect Money ເນາະ OKPay ແລ້ວກະ Skrill ເນາະ ເປັນ Money Broker ເນາະ ເຮົາສາມາດໂອນໄດ້ໄປເນາະ. ສຳລັບຖອນເນາະ ໂອເຄ ຖອນນີ້ເນາະ ຖອນເຮົາກໍສາມາດຖອນກັບທາງ Visa Card ໄດ້ເນາະ ຖອນຕ່າງໆເນາະ ຖອນມາທາງທະນາຄານອີ່ຫຍັງກໍໄດ້ ກໍຖືວ່າສະບາຍເນາະ. ອັນສອງກໍຄື ອັນສາມຕໍ່ມານີ້ເປັນການໂອນເງິນຈາກບັນຊີເທຣດຫາບັນຊີເທຣດເນາະ. ນີ້ກໍຄືເປັນທີ່ຈຸດເດັ່ນຂອງ FBS ເນາະ. ທີ່ຈິງທຸກໂບຣກເກີກໍມີຄືກັນແຫຼະເນາະ. ມາເບິ່ງເລື່ອງຖອນເນາະ ຖອນເຮົາສາມາດສັ່ງຖອນຜ່ານທະນາຄານການຄ້າໄດ້ ໂດຍຈະມີຕົວແທນເນາະ ໂດຍຈະມີຕົວແທນຢູ່ລາວເຮົາ ກໍຄືຈະເປັນທີມງານຂອງ ທີມງານກັນເອງເນາະ ກໍຄືຈະໃຊ້ຜ່ານຕົວແທນກໍຄື Lao Exchanger ເນາະ ເປັນຄົນຮັບສັ່ງຖອນອີ່ຫຍັງໃຫ້ເນາະ. ແຕ່ວ່າບໍ່ຕ້ອງຢ້ານເນາະ ເຮົາສາມາດສັ່ງຖອນຜ່ານນີ້ໄດ້ເນາະ ບັນຊີເຮົາ. ສົມມຸດວ່າຂ້າພະເຈົ້າຈະຖອນເງິນຢູ່ຕົວນີ້ເນາະ ໃສ່ຈຳນວນໄປປະມານ 1000 ເນາະ ຕົວນີ້ ໂອເຄ ຕົວນີ້ເນາະ ທີ່ເງິນເຮົາບໍ່ພໍກໍບໍ່ສາມາດຖອນໄດ້ເນາະ. Lao Exchanger ເນາະ ກົດໃສ່ລະຫັດ PIN code ຕອນເຮົາສະໝັກນັ້ນເນາະ ແລ້ວກໍກົດຢືນຢັນ ກໍຖ້າປະມານຊົ່ວໂມງໜຶ່ງ ເງິນກໍຈະໂອນເຂົ້າທະນາຄານ BCEL One ເຮົາ. ນີ້ຄືຂໍ້ສະດວກສະບາຍໃນການຖອນເນາະ ສຳລັບຄົນລາວເຮົາ. ມັນບໍ່ຈຳເປັນທີ່ເຮົາຈະ ເມື່ອກ່ອນກໍຄືເຮົາຝາກເງິນເຂົ້າໄປ ເທຣດໄດ້ກຳໄລ ແຕ່ເຮົາຈະຖອນກັບມາອາໄສປະມານ ຕ້ອງໃຊ້ເວລາປະມານ 3 ມື້ເນາະ ເງິນຈຶ່ງຈະເຂົ້າ. ແຕ່ດຽວນີ້ບໍ່ເນາະ ປະມານ 15 ນາທີ 20 ນາທີ 30 ນາທີ ສູງສຸດກໍຄືປະມານ 1 ຊົ່ວໂມງວ່າຊັ້ນຊະເນາະ. ໂອເຄ ນີ້ຄືເປັນຈຸດເດັ່ນຂອງ FBS ເນາະ ຝາກໄວ້ເນາະ ສຳລັບໃຜທີ່ສົນໃຈຈະເຂົ້າມາເທຣດເນາະ ຖ້າຊ່ວຍໄດ້ກໍຈະຊ່ວຍເນາະ ເພື່ອຊ່ວຍກັນໃນການສ້າງກຳໄລ ເພື່ອເອົາເງິນຕາເຂົ້າມາປະເທດເຮົາເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ເນາະ. ສຳລັບວິດີໂອໜ້າເຮົາ ດຽວຂ້າພະເຈົ້າຈະພະຍາຍາມເຮັດເລື້ອຍໆເນາະ ເພາະວ່າເປັນການເທຣດ ອະທິບາຍຕ່າງໆເນາະ ພື້ນຖານການເທຣດ ດຽວຈະເຮັດມາເລື້ອຍໆເນາະ. ສຳລັບມື້ນີ້ຂອບໃຈ.